ນີ້ເດ້ ອັບຊິຂາຍຊື້ນົມຫຼານ. ແມ່ໂຄນ ມັນກໍມີໄດ້ ແມ່ໂຄນໄດ້ອັນສາມໂຕຫະ. ພໍດີພ້ອມໄຂ່ເລີຍເນາະ ພໍດີເລີຍ ລາວໄປລ້ຽງ. ນີ້ພີ່ນ້ອງ ໂອ້ຍ ອີລຸຍຢູ່ເດ້ພີ່ນ້ອງ ບໍ່ໄດ້ຈ່ອຍຜອມຫອມແຫ້ງໃດ ກໍເຊີນແມ່ປະຢູ່ພຸ້ນ. ໄດ້ຈັກເດືອນແລ້ວເກາະ ຜູ້ເຈົ້າມາລ້ຽງນີ້? ດຽວນີ້ ແມ່ນ ປີ 6 ເດືອນ. ປີ 6 ເດືອນເລີຍ ໃຄແຕ່ຮູ້ເນາະ ບໍ່ໄດ້ໃຫ້ໃດ. ເດືອນ 11 ເດ້. ເກີດເດືອນ 11 ປີກາຍນີ້. ໄປເຮັດມັນແລ້ວບໍ່? ຄືວ່າຊິເຮັດມັນ ຕອນນັ້ນບໍ່ໄດ້ເຮັດເລີຍບໍ່? ຍັງບໍ່ໄດ້ໄປເຮັດເລີຍ ຍັງບໍ່ມີເງິນ. ບໍ່ມີຊິເຮັດໄດ້ໃດ. ເທົ່າໃດຊະເຂົາເຮັດມັນດຽວນີ້ນະ? ຊະເຂົາເຮັດນະ ຈັກເທົ່າໃດແລ້ວ ປະມານ 2 ລ້ານກໍຊິພໍຕິ ການໃຊ້ຈ່າຍ. ແນວຄົນຊິວ່າແລ້ວກໍຄົນຕິດຢາເນາະແມ່ເຖົ້າເນາະ. ລາງເທື່ອກໍບໍ່ຮູ້ຮອດມື້ຮອດຍາມ ກິນຢາຄຸມກໍບໍ່ເຈັບ ວ່າຄວາມໝາຍວ່າເພື່ອແມ່ເຖົ້າມາເຂົາເມືອນັ້ນທ້ອງໃຫຍ່ແລ້ວ ເພື່ອລາວເຂົ້າເມືອຄອຍເບິ່ງ. ຢູ່ທາງນັ້ນລາງເທື່ອພໍ່ແມ່ພັດເລີຫຼາຍພັດປະຊະເນາະ. ພັດປະ ຢ້ານຕົກໜອງນ້ຳຕາຍ ເຮັດໄດ້ໃດຊະ. ແມ່ນຫັ້ນເລີຍ ເປາະປະ ແລ້ວກໍທຳເດີ່ນກໍໃຫ້ມົດກິນ ມົດຈື້ ປະມົດແດງດິນ ບໍ່ຢາກລ້ຽງ ຄັນອີ່ຕົນຈັກຊິເຮັດໄດ້ຄົນ ເພາະໝາກໍຍັງລ້ຽງ ເຂົາວ່າ. ແມ່ນຫັ້ນແຫຼະ. ທຸກກໍທຸກນຳກັນນີ້ແຫຼະ. ວ້າ ງາມອີ່ຫຼີກໍອ້ອຍນີ້. ຊ່ວງໜຶ່ງເພິ່ນກໍປັນໃຫ້ກິນຢູ່ພີ່ນ້ອງ ໝາກກ້ວຍ ໝາກກ້ວຍໃຫຍ່ອັນນີ້ແຫຼະ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຕອນເຊົ້າມື້ນີ້ພີ່ນ້ອງມາແຕ່ສົ່ງໂຮງຮຽນອ້າຍທິວ ມາແຕ່ສົ່ງອ້າຍທິວໄປໂຮງຮຽນເລີຍ ແວະມາທາງເຮືອນແມ່ເຖົ້າອຸດຕະມະພີ່ນ້ອງເອີຍ. ມືດຄຶ້ມມື້ນີ້ ມືດຢູ່ຫຼາຍມື້ແລ້ວກໍຫາກບໍ່ຕົກ. ໃຜກໍຄອງຢູ່ວ່າໃຫ້ຝົນຕົກ ວ່າໃຜກໍຢາກດຳໄຮ່ດຳນາທາງບ້ານທາງອັນນັ້ນກໍໄດ້. ກົກໄມ້ກົກຕອກກໍຫ່ຽວກໍແຫ້ງແລ້ວ ເປັນທິດສອງທິດແລ້ວກໍບໍ່ຕົກ. ໂອ້ ນີ້ເຖົ້າມາລະຂົວຫຍ້າ ເພິ່ນລົງໄປຂົວຢູ່ສວນຕົວລຸ່ມພຸ້ນພີ່ນ້ອງເອີຍ. ແປນຄັກແທ້ສວນລາວຢູ່ລຸ່ມ. ອັນນີ້ລາວກໍຊິມາເລັມຂົວຕົວນີ້ບັດນີ້. ອໍ ໂຕ ເພິ່ນເວົ້າວ່າແມງຜາຂົມນະພີ່ນ້ອງ ແມງຜາຂົມມັນລົງກິນໝາກບວບລາວຈົນເບິດ ແຕ່ຍັງເຄືອມັນ. ຊາເຄີຍເຫັນຂອງໝູ່ສາວເລັບນ້ອຍນະພີ່ນ້ອງເອີຍ ເຂົາວ່າຈົ່ງໄວ້ໂລດ ມັນກິນແລ້ວ ແລ້ວກະບັດແລ້ວມັນຊິປົ່ງຄືນອີກເທື່ອໜຶ່ງ. ກິນຈົນເບິດມັນຈັ່ງໜີ. ເບິ່ງດີກວ່າ ຫຼາຍອີ່ຫຼີເດ້ພີ່ນ້ອງ ຫຼາຍຈົນວ່າແກ້ໄຂບໍ່ໄດ້ ຈົນບໍ່ກ້າເຂົ້າໃກ້. ມັນໂພງໃສ່ ຍ່ຽວມັນຖືກມັນໂພງລະຢ້ານແມງນີ້ພີ່ນ້ອງ. ຄັນໄລ່ກະສີດມັນກະບໍ່ໜີ ມັນຫຼາຍເກີນຫັ້ນນະ ຈົນວ່າກ້າມກຸ້ມທຸ່ມດຳຄຶກມຶກຢູ່ພີ່ນ້ອງເອີຍ. ແມ່ເຖົ້າມາລາວຂຶ້ນມາອະນາໄມສວນນີ້ມື້ນີ້. ສະບາຍດີເດີແມ່ເຖົ້າມາ. ສະບາຍດີ. ວ່າສູ່ໄດ້ເຫັນໄດ໋ພີ່ນ້ອງ ເພິ່ນລົງໄປສວນຢູ່ລຸ່ມພຸ້ນ ກົກກ້ວຍກົກອ້ອຍເພິ່ນທາງນັ້ນກໍຫຼາຍ ນັບແຕ່ກົກຫວ່ານຈອດຫວ່ານສັງເພິ່ນປູກໄວ້ ຍາມແລ້ງລາວກໍຂວັດພໍໄດ້ຂາຍ. ຢູ່ກໍເສຍໄປນຳໝູ່ນີ້ແຫຼະ. ຫຼານເພິ່ນນອນພີ່ນ້ອງເອີຍ ລ້ຽງຫຼານນ້ອຍພີ່ນ້ອງ. ເພິ່ນເອົາຫຼານເພິ່ນອອກມາຜູ້ໜຶ່ງຫະ ຜູ້ເພິ່ນແມ່ນ້ອງນາງໄດ້ປີກາຍນີ້ເນາະແມ່ເຖົ້າເນາະ. ປີກາຍນີ້ແຫຼະເນາະ. ໄດ້ຈັກເດືອນແລ້ວເກາະ ຜູ້ເຈົ້າມາລ້ຽງນີ້? ດຽວນີ້ ແມ່ນ ປີ 6 ເດືອນ. ປີ 6 ເດືອນເລີຍ ໃຄແຕ່ຮູ້ເນາະ ບໍ່ໄດ້ໃຫ້ໃດ. ເດືອນ 11 ເດ້. ເກີດເດືອນ 11 ປີກາຍນີ້ ໄດ້ປີ 5-6 ເດືອນແລ້ວພີ່ນ້ອງເອີຍ. ໃຄແຕ່ຮູ້ ບໍ່ໄດ້ຍິນຮອດສຽງໄຫ້ ມີສະໝ້ອຍຢູ່. ອັນຜູ້ໄດ້ໃໝ່ນີ້ກະຈັກແນວໃດ. ອັນໄປເຮັດມັນແລ້ວບໍ່? ຄືວ່າຊິເຮັດມັນ ຕອນນັ້ນບໍ່ໄດ້ເຮັດເລີຍບໍ່? ຍັງບໍ່ໄດ້ໄປເຮັດເລີຍ ຍັງບໍ່ມີເງິນ. ອອກແຕ່ກຳແລ້ວບໍ່ ດຽວນີ້ຫຼືຍັງ? ອອກແລ້ວ ວ່າຈະໄປເຮັດມັນຫັ້ນແຫຼະ. ບໍ່ມີເງິນ. ປົກກະຕິເຂົາເຮັດມັນນີ້ອອກແລ້ວເຂົາເຮັດເລີຍໄດ໋. ປົກກະຕິຄັນປະໄວ້ເຫິງແລ້ວກະ ເຂົາວ່າໝໍຫັ້ນວ່າ ຄັນຊະອອກ ອັນເກີດລູກແລ້ວ 3-4 ມື້ບໍ່ ເຂົາວ່າ ໃຫ້ໄປເຮັດ ກະເທີນບາດບໍ່ທັນເຊົາ ມັນຍັງອັນນັ້ນແຫຼະ. ຮອດທິດດອກ ເຂົາກໍອອກ 3-4 ວັນນີ້ແຫຼະ. ບັດເຮັດມັນດຽວນີ້ເທົ່າໃດເນາະ? ເງິນກໍບໍ່ມີ ຊິເຮັດໄດ້ໃດ. ເທົ່າໃດຊະເຂົາເຮັດມັນດຽວນີ້ນະ? ຊະເຂົາເຮັດນະ ຈັກເທົ່າໃດແລ້ວ ປະມານ 2 ລ້ານກໍຊິພໍຕິ ການໃຊ້ຈ່າຍ. ປະມານນັ້ນແຫຼະ. ເຮັດໄດ້ ໃຊ້ຈ່າຍກິນຢູ່ ຜູ້ໄປຜູ້ມາ. ແມ່ນຫັ້ນແຫຼະ. ນ້ຳມັນລົດນ້ຳມັນລາງ. ອັນນີ້ລະຄັນບໍ່ເຮັດເທົ່າໃດມາອີກແລ້ວໄດ໋ນີ້ເນາະ. ເຮັດກໍໄດ້ມາອີກແລ້ວ. ເຈົ້າຊິ ຜູ້ໃດກໍບໍ່ຢາກເອົາ ມັນເປັນຜູ້ຊາຍ. ແມ່ນຫັ້ນແຫຼະ. ເປັນຜູ້ຊາຍ ຜູ້ໃດກໍບໍ່ຢາກລ້ຽງ ກໍເປັນຜູ້ຍິງໃຄແນ່ ເພິ່ນວ່າ. ເປັນຜູ້ຍິງໃຜກໍຢາກເອົາເນາະ. ເຮັດແນວໃດກໍບໍ່ໄດ້ຢາກໃຫ້ໃຜແຫຼະພີ່ນ້ອງ ແຕ່ວ່າມັນຫຼາຍແລ້ວ ລາວພັດບໍ່ໄຫວ. ມັນຫຼາຍກໍບໍ່ຢາກໃຫ້ແຫຼະ ມັນລ້ຽງບໍ່ກຸ້ມແລ້ວ ມັນຫົກແຫຼະ. ລູກລາວຫັ້ນເນາະ ຫົກຄົນພີ່ນ້ອງ ວ່າຊິໄປເຮັດມັນກະເງິນບໍ່ມີພີ່ນ້ອງເອີຍ ມີກະບໍ່ຫຼາຍ ກະພໍໄດ້ລ້ຽງຜູ້ນີ້ແດ່ ກະພໍປານນັ້ນ ທາງແມ່ທຳມະກະໄດ້. ລ້ຽງພວກນີ້ກະພໍແຮງແຫຼະ ເຮັດໄດ້. ຄືຄວາມໝາຍນັ້ນ ລາວນັ້ນ ແນວຄົນຊິວ່າແລ້ວກະຄົນຕິດຢາເນາະ ແມ່ເຖົ້າເນາະ. ລາງເທື່ອກະບໍ່ຮູ້ຮອດມື້ຮອດຍາມ ກິນຢາຄຸມກະບໍ່ຈື່. ບໍ່ຈື່ຮອດມື້ຮອດວັນ. ຄືນ້ອງນີນີ ຜູ້ມາແມ່ທຳມະເອົາມາລ້ຽງນີ້ກະຄົກມຸກຢູ່ເດ້ພີ່ນ້ອງ ອ້ວນອຸ້ຍລຸ້ຍຢູ່ ແຕ່ວ່າຄວາມໝາຍວ່າເພື່ອແມ່ທຳມະເຂົ້າເມືອນັ້ນທ້ອງໃຫຍ່ແລ້ວ ເພື່ອລາວເຂົ້າເມືອຄອຍເບິ່ງ ໂອ້ 4-5 ເດືອນແລ້ວເນາະ ຕອນເຈົ້າເຂົ້າເມືອເຫັນນະ. ເປັນທ້ອງມົນ ເອົາ ມັນຄືຕຸ້ຍ ຖາມວ່າ ຈັກແຫຼະ ມີລູກບໍ່ຈັກແຫຼະ ເພິ່ນພັດວ່າ ເອົ້າ ບໍ່ໄດ້ເປັນປະຈຳເດືອນບໍ່ ບໍ່ເຫັນມາ ເພິ່ນວ່າຫຼາຍເດືອນແລ້ວວ່າ ຕາຍ ມັນຄືບໍ່ເວົ້າ ມັນຄືບໍ່ວ່າວ່າ ມັນຄືບໍ່ບອກບໍ່ຜູ້ໃດ ບໍ່ເຫັນເວົ້າຜູ້ໃດ ແລ້ວກໍບໍ່ ຈັກແຫຼະ ເພິ່ນວ່າ. ພາສາຄົນກິນອັນນັ້ນ ຄືນ້ອງນີນີຜູ້ນີ້ ແມ່ທຳມະຈະເອົາມາລ້ຽງນະ ອີ່ຕົນຫຼານ ພີ່ນ້ອງ ກໍບໍ່ໄດ້ມີດອກລາວ ແຕ່ອີ່ຕົນຫຼານວ່າ ຢູ່ທາງນັ້ນລາງເທື່ອພໍ່ແມ່ພັດເລີຫຼາຍພັດປະຊະເນາະ. ພັດປະ ຢ້ານຕົກໜອງນ້ຳຕາຍ ເຮັດໄດ້ຊະ. ແມ່ນຫັ້ນເລີຍ ເປາະປະ ແລ້ວກໍທຳເດີ່ນກໍໃຫ້ມົດກິນ ມົດຈື. ມົດແດງດິນ ມັນຍ່າງເຂົ້າປ່າເຂົ້າອັນນັ້ນ ມົດແດງດິນພັດກັດ ເຮັດໄດ້. ແມ່ນຫັ້ນເລີຍ ເລີຍເອົາອອກມາ. ອີ່ຕົນລາງເທື່ອ ຂາຍຜັກຂາຍຫຍ້າ ຊື້ນົມກິນອອກແລ້ວ ນົມພຸ້ນນັ້ນລະ ກິນນົມງົວແດງດຽວນີ້. ແຕ່ລະກ່ອງ ນົມງົວແດງກະແພັກໜຶ່ງ 45 ພັນພຸ້ນ. ເດັກນ້ອຍພີ່ນ້ອງ ໃຫ້ປະບາດດຽວກໍບໍ່ໄດ້ເນາະ ຢ້ານເຂົາຄອດເຂົາຫຍັງ. ຢ້ານມັນຢອດ. ຫາກເພິ່ນກໍກິນເຂົ້າຢູ່ພີ່ນ້ອງ ລະປ້ອນເຂົ້າຫຼາຍໆຢູ່ ກໍບໍ່ໄດ້ເປືອງປານໃດ ນົມກໍບໍ່ໄດ້ເປືອງແລ້ວກາງຄືນນະ. ກາງຄືນນະກ່ອງດຽວ. ໄຄຢູ່ ເອົາຕົບກົ້ນແລ້ວກໍນອນ. ໄຄຢູ່ພີ່ນ້ອງ ກາງຄືນນັ້ນ ອອກກາງຄືນໄດ້ລະດີຢູ່ພີ່ນ້ອງເອີຍ. ບາງຄົນນະກາງຄືນເອົາເບິດຄືນເທົ່າໃດ. ບໍ່ໄດ້ ບໍ່ໄດ້ໄຫ້ ບໍ່ໄດ້ຮ້ອງໄດ້. ໄຄຢູ່ໃດພີ່ນ້ອງເອີຍ. ໄຫ້ບໍ່ໄດ້ຮ້ອງໄດ້. ເພິ່ນກໍຍ່າງໄປຫຼິ້ນຢູ່ພີ່ນ້ອງ ແຖວເຮືອນໃສ່ລຳນ້ອຍ ນ້ອງນີນີ ຜູ້ເພິ່ນມາຢູ່ໃໝ່ ແຕ່ເພິ່ນນອນດຽວນີ້ນະ. ຢູ່ນຳແມ່ມັນແຮງກະຕົກແລ້ວ ຢູ່ນຳແມ່ມັນ ກໍແຮງວົນແຫຼະ. ແມ່ກໍຢູ່ແຕ່ແມ່ ພໍ່ກໍຢູ່ແຕ່ພໍ່ເນາະ. ຢູ່ໃຜຢູ່ມັນ. ລາວກໍຢູ່ຜູ້ດຽວ ລາວຜູ້ນ້ອຍໆເລີຍ. ມັນຢາກເປັນຄົນປັນຍາອ່ອນຫັ້ນນະ ເດັກນ້ອຍມັນສະໝອງມັນຢາກພັດທະນາເນາະ. ບໍ່ມີຜູ້ເວົ້າຜູ້ປາກນຳເນາະ. ບໍ່ມີຜູ້ເວົ້າຜູ້ປາກ ມັນມາອອກມາພີ້ແລ້ວມີຜູ້ເວົ້າຜູ້ປາກ ມັນກໍສະຫຼາດໄປເດັກນ້ອຍ. ແມ່ນຫັ້ນແຫຼະ. ໄປຢູ່ນຳແມ່ມັນລົງເຮັດຄົງໝໍ ຊະມຶມຢູ່. ເບິດມື້ກໍບໍ່ມີຜູ້ເວົ້ານຳເນາະ. ບໍ່ຢາກລ້ຽງ ຄັນອີ່ຕົນຈັກຊິເຮັດໄດ້ຄົນ ເພາະໝາກໍຍັງລ້ຽງຫັ້ນລະ. ແມ່ນຫັ້ນແຫຼະ. ທຸກກໍທຸກນຳກັນນີ້ແຫຼະ. ແມ່ນຫັ້ນແຫຼະ. ທຸກກໍທຸກນຳກັນ ນີ້ໄດ້ຫຼານເນາະ ເຂົາເກີດມາແລ້ວກໍລ້ຽງເອົາ. ມັນຖິ້ມບໍ່ໄດ້ ເຮັດຈັ່ງໃດ ເຂົາກໍດີ. ມັນບໍ່ເປັນຕາຂ້າເດ້. ແມ່ນຫັ້ນແຫຼະ. ໂອ້ຍ ວ່າອັນຮັກອຸ້ຍລຸ້ຍຢູ່ພີ່ນ້ອງ ຄົກມຸກຢູ່ໄດ໋ ຜູ້ລາວເອົາມາລ້ຽງ. ອັນວ່າຜູ້ເກີດໃໝ່ດຽວນີ້ກໍອຸ້ຍລຸ້ຍຢູ່ ແຕ່ວ່າເພິ່ນກໍຢາກເອົາໃຫ້ຄົນໄປລ້ຽງຢູ່ພີ່ນ້ອງເອີຍ ແຕ່ວ່າມັນບໍ່ມີຜູ້ເອົາ ເປັນຜູ້ຊາຍ. ຜູ້ໃດຢາກໄດ້ກໍຕິດຕໍ່ມາ. ແມ່ນຫັ້ນແຫຼະ ພໍ່ແມ່ເພິ່ນກໍເປັນແນວນັ້ນແຫຼະພີ່ນ້ອງເອີຍ. ຄັນໄດ້ເງິນ ສົມມຸດໄດ້ກະເງິນມາກະຊິໄປເຮັດມັນເຮັດຫຍັງຫັ້ນແຫຼະເນາະ. ຄັນໄດ້ເງິນນັ້ນ ນັ້ນເຂົາມາຜູກແຂນເອົາຄົນນ້ອຍກະ ເອົາເງິນຕົວນັ້ນໄປເຮັດມັນ ຄິດວ່າແນວນັ້ນ. ເພິ່ນບໍ່ມີຜູ້ ປະໄວ້ ພັດທຳມະພັດຢູ່ ແມ່ທຳມະພັດຢູ່ພີ້ ຈັກໜ້ອຍລັກຖືພາອີກກໍບໍ່ຮູ້ເດ້ ເຂົາບໍ່ໄດ້ຈື່. ນັ້ນແຫຼະ ຢ້ານລັກມີອີກກໍທຸກນຳກັນອີກນີ້ແຫຼະ ເຮັດໄດ້ ເງິນກະມັນບໍ່ພໍຊິໄດ້ໄປປາດໄປຫຍັງ ລະເລັກລະໜ້ອຍ ມັນບໍ່ມີຊິໂຮມວ່າເປັນລ້ານສອງລ້ານຢູ່ໃນເຮືອນນະ. ແມ່ນຫັ້ນແຫຼະ. ຄັນໄດ້ມາກໍໄດ້ຈັບໄກ່ຫາໄກ່ໃຫ້ຂັງຢູ່ຫັ້ນ ໄປເບິ່ງດີກວ່າ. ຊິເຮັດຫຍັງຂາຍ? ຂາຍໄກ່ກໍໄປຊື້ນົມຫາ. ແມ່ນ. ຂາຍເຂົ້າ ຂາຍເຂົ້າເລີຍ. ຂາຍໄກ່ພີ່ນ້ອງ ພໍຊ້ຳຫຼານໃຫຍ່ ວິດນົມ. ດຽວໃຫ້ເພິ່ນເບິ່ງຫັ້ນເດ້ ແມ່ຍ່າງນະ. ຊິໄປຂາຍຢູ່ໃສນັ້ນນະ? ເອົ້າ ອັນຜູ້ເຖົ້າ ອັນສັດນີ້ລະຢາກໄດ້. ໂອ້ຍ ເຮົາກໍຢາກໄດ້ເດ້ ຄືຂາຍປະເຮົາເລີຍ. ເອົ້າ ມັນບໍ່ມີ ກໍເຮັດໄປນີ້ແຫຼະ ຂາຍໄປນີ້ແຫຼະ. ຂາຍຈັ່ງໃດ ພໍ່ເຖົ້າສັກລາວຊິອອກມາຢູ່ພີ້ແລ້ວບັດນີ້ນະ. ຂາຍໃຫ້ລາວຫັ້ນແຫຼະ ບັດແລ້ວເຮົາກໍຊິຊື້ນຳລາວຕໍ່ ບັດໄດ້ລູກມາ. ເພິ່ນວ່າໂຕອັນໂຕນ້ອຍຫັ້ນ ເພິ່ນຢາກໃຫ້ໂຕ 20 ພັນ ບໍ່ໄດ້ຂາຍ ເຮົາວ່າໂຕ 20 ພັນ ເຮົາວ່າແນວນີ້ແຫຼະ. ຢາກໄດ້ຖືກແທ້ໆ ຊິ ກັນຍັງໂຕ 40 ກໍສ່ຳກັນ. ເອົາເລີຍວ່າແນວນີ້. ເພິ່ນເລີຍວ່າ 30 ຊະ ເພິ່ນວ່າ 35 ຫຼັງໂຕນ້ອຍສຸດນະ ຂາຍໃຫ້ເຮົານັ້ນ. ຫາກເຮົາມາລ້ຽງນະ ມັນໄຂ່ເດ້ ໂຕເອົານຳເພິ່ນນະໄຂ່ເດ້ ໂຕໜຶ່ງ. ໂຕເອົານຳເຈົ້ານະໄຂ່ເບິດຄູ່ໂຕແລ້ວ. ບັດນີ້ລະໄກ່ແມ່ຄອກລະຈັບໃຫ້ ເຮົາຊິບໍ່ລ້ຽງຫຼາຍລະມັນຍາກ ຍາກຫຼານກໍປານນີ້ ຍາກຊື້ອັນນັ້ນອັນນີ້ໃຫ້ມັນກິນ. ແມ່ນຫັ້ນແຫຼະ. ຊື້ຮຳຊື້ຫິມ ຊິເອົາເງິນມາແຕ່ໃສ? ແມ່ນຫັ້ນແຫຼະ. ຊື້ຮຳໃຫ້ມັນກິນແດ່ ຍາກຫຼານແດ່ ກິນນຳອັນນັ້ນ ວ່າເຖົ້າສັກກະ ແດ່ ເມຍລາວເສຍແລ້ວ ລາວກໍຢ່າໄປຍາມລູກລາວບໍ່ໃຫ້ໄປແຫຼະ ລາວຊິອອກມາພີ້ຄືເກົ່າບັດນີ້ນະ. ເພິ່ນຊິມາເຮັດຮົ້ວວັນທີ 15 ນີ້ ເພິ່ນໂທມາບອກ. ເອີ ວ່າຊິມາເຮັດຮົ້ວ. ວັນທີ 15 ເພິ່ນຊິມາຄືນ. ກໍແນວລາວມັກຢູ່ພີ້ຢູ່ ແຕ່ວ່າລາວກໍພາລະລູກເຕົ້າລາວຊ່ວງໜຶ່ງຫະ ກໍເລີຍເຂົ້າເມືອເຮັດວຽກເຮັດງານຊ່ອຍລູກຊ່ອຍເຕົ້າ. ລາວກໍເລີຍວ່າຊິອອກມາຄືນແລ້ວເດ້. ກົກຜັກອີ່ຕູ່ ຜັກອັນນີ້ຜັກແພວຂອງເຮົາແຫຼະ ດັບຜັກແພວແລ້ວ ຊິມາຫາໄປຈົກໄປປູກເອົາແນວຢູ່ນີ້. ປ້າດ ໂພດວ່າມັນຕົ້ນນີ້ພີ່ນ້ອງ ມັນ 5 ນາທີນີ້ ສະມາງາມແທ້ນີ້ ຜັກອີ່ຕູ່. ມັນແລ້ງພີ່ນ້ອງ ປີນີ້ນະ ຊິວ່າແນວໃດແຫຼະ ກໍໝາກພິກໝາກພາຍລາວກໍພໍໄດ້ກິນຢູ່. ປ້າ ອ້ອຍນີ້ງາມແທ້ເນາະ ກໍໃຫຍ່ໆ ເອົາມາປູກອີກແດ່ກວ່າ. ເປັນຄູ່ຍາມອ້ອຍນະ ຝົນຕົກມານີ້ແຮງຄືນ. ປ້າ ງາມອີ່ຫຼີກໍອ້ອຍນີ້. ພໍ່ເຖົ້າສັກແລ້ວເຂົ້າເມືອຂາຍຍາມນັ້ນນະ ຂອງລາວກະເອົາເມືອປັ່ນຢູ່ເຮືອນ ລູກລາວປັ່ນ ເຮັດເປັນມັດເປັນມັດ. ວ່າກໍໝາກ ໂອ້ຍ ໝາກຖົ່ວດິນປີນີ້ຊິໄດ້ເປັນໝາກຢູ່ບໍ່ເນາະ? ຄືແລ້ງແທ້ ມັນແລ້ງ ມັນແຫ້ງ ມັນແລ້ງນີ້. ກໍໝາກບວບນີ້ພີ່ນ້ອງ ແມງຜັກໂຂມລົງ ຂອງເຮົານັ້ນ ເຮົາໄລ່ມັນໜີແຕ່ທຳອິດພຸ້ນ ມັນລະບໍ່ມາ ເຮົາສັ່ນອອກສັ່ນ ຢ້ານກະຕີໄມ້ໃສ່ ມັນລະໜີ ມັນຢ້ານເຫັນໝູ່ມັນ ມັນເຫັນໝູ່ມັນຕຸຍແລ້ວມັນກະໜີບັດນີ້. ນີ້ມັນກິນຈົນເບິດພີ່ນ້ອງເອີຍ ຈົນຫ້ຽນເບິດ ຖືກຮອດກົ້ນຜູ້ເຈົ້າບໍ? ໂຢ ແມງອັນນີ້ມັນແທ້ໆໄດ໋ ຖືກໜ້ອຍໜຶ່ງກະໂພງຂຶ້ນໂລດ ໃຜໂລດບໍ່ກ້າຮອດໃກ້. ກົກອັນນັ້ນພີ່ນ້ອງ ກົກອັນນັ້ນລາວນະຫ້ຽນເບິດ ກົກອັນດອກແຄພຸ້ນ ແຕ່ວ່າມັນປົ່ງຄືນແຫຼະ ມັນອອກໄດ້ປະມານຊິຮອດທິດແລ້ວ ມັນເລີ່ມປົ່ງແລ້ວ. ປົກກະຕິນະຫ້ຽນຈົນບໍ່ຍັງພໍໃບ. ເຮົາສະອອນອ້ອຍນີ້ແຫຼະ ຕັດໃຫ້ເພິ່ນມາປູກພີ່ນ້ອງ ແຕ່ວ່າມາປູກແລ້ວງາມ ງາມ ເບິ່ງແດ່ນີ້ ກໍງະກໍງ່າງ. ໂອ້ ສວນອ້ອຍແມ່ເຖົ້າໝາກຄືງາມແທ້ນີ້ ຫຼີໃບມັນອອກແຮງງາມ. ມັນ ອັນນີ້ມັນກິນຫົວເດ້ ມັນ 5 ນາທີ ທາງນັ້ນກໍມັນແກວ ກົກກ້ວຍ ລາວກໍແບ່ງກົກກ້ວຍໃຫ້ໄປປູກ ກົກກ້ວຍສຸກຂຽວບໍ່ໝັ່ງໃຫຍ່ໆນະພີ່ນ້ອງ ລາວໃຫ້ໄປປູກກໍໄດ້ສອງກົກ ກຳລັງຄືນ ກົກກ້ວຍຫັກ ກຳລັງຄືນ ອັນນີ້ກໍກຳລັງໃຫຍ່. ເອີ ຊິຂຸດໃຫ້ບ່າວພາມີຈັກສອງຕົ້ນເພິ່ນວ່າ. ກໍມະເຂືອໃຫຍ່ຢູ່ ໂຕແນວໃຫຍ່ບໍ່ນີ້ນະ? ເອີ ກໍເອົານຳບ່າວຈອນຫັ້ນແຫຼະ. ຂອງເຮົານະໄດ້ກົກດຽວນັ້ນກະກິນຢູ່ຫັ້ນໄດ໋ເບິດປີ. ກິນຫະ ໄດ້ໝາກໜຶ່ງໄດ໋ ມັນເປັນໝາກໄດ໋ ພໍດີເອົາແນວມັນຫະ. ເອີ ຫັ້ນເດນີ້ ແມງອັນນັ້ນກິນ ນຳເຮົາກໍມີຢູ່ໄດ໋ໝາກເຫຼືອງມັນ. ກໍໄດ້ໝາກໜຶ່ງຫະ ເຮົາກໍເກັບໄວ້ ໃນຊ່ວງໜຶ່ງນະພີ່ນ້ອງ ຫ້ຽນເບິດກົກນີ້ນະ ແມງຜັກໂຂມລົງ ມັນຫາກະປົ່ງ ລາວເສຍຫຍ້າຢູ່ຫາເລາະ ທາງນີ້ນະແປນຄັກຄືຫຍັງນີ້ ເບິ່ງນີ້ ແປນ ແປນ ນີ້ເພິ່ນເຮັດຄອກໄວ້ນີ້ ອັນນີ້ເຮົາກໍເຫັນຂອງເພິ່ນໂຕນີ້ແຫຼະພີ່ນ້ອງ ເພິ່ນວ່າຫຼານເພິ່ນເກັບມາ ມັນຂອງເຂົາເຫ່ຍ. ເອີ ມັນທົນຄັກກໍເລີຍ ໂອ້ ໄປຊື້ລອງເບິ່ງ ອັນໂຕອັນເປັນທີໆນັ້ນນະ ໂອ້ຍ ຄາວດຽວ ອັນນີ້ ບົວໂກຜັກບົວ ຍາມຝົນແຫຼະມາເຮັດແນວນີ້ໄວ້ພີ່ນ້ອງເອີຍ ມັນຈັ່ງ ເອີ ຊິລອດແດ່. ໝາກກ້ວຍ ນ້ອງໝົກນ້ອງຝົນເພິ່ນເອົານ້ອງນອນ ຖອກສອງສາມເຄືອເລີຍເດ້. ປ້າ ລຽນກັນເລີຍພີ່ນ້ອງນີ້ ໝາກກ້ວຍນະ ຊ່ວງໜຶ່ງເພິ່ນກໍປັນໃຫ້ກິນຢູ່ພີ່ນ້ອງ ໝາກກ້ວຍ ໝາກກ້ວຍໃຫຍ່ອັນນີ້ແຫຼະ ເພິ່ນກໍເອົາເຫງົ້າມັນໃຫ້ ເພິ່ນເອົາລູກມັນໃຫ້ໄປປູກສອງກົກ ສະເລັມນ້ອຍ ໄກ່ເຈົ້າກິນເນາະ. ນີ້ໂຕນີ້ຫຼາຍໆຫວີ ເຄືອໃຫຍ່ແດ່ ອັນນີ້ເຄືອໃຫຍ່ໂຕນີ້ ໄກ່ເຈົ້າກິນເນາະ ມັນຈັ່ງອັນຫ້ຽນ. ເອີ ໃນທາງທັກມັນມ້າງອອກນີ້ ເປືອກກົກມ່ວງ ກົກດອກໄມ້ໃສ່ເຕັມເບິດລະ ກົກມ່ວງ ກົກໝາກຂຽບເນາະ ມ່ວງໄຂ່ອັນນັ້ນ. ກົກໝາກມ່ວງ ສອງຕົ້ນນະ. ອັນນີ້ບໍ່ ບັນຈັບຊິຂາຍຊື້ນົມຫຼານນະ. ຈັບຊິຂາຍ ເພິ່ນໄດ້ຊື້ນົມນີ້ເດ້. ຈັບຊິຂາຍຊື້ນົມຫຼານ. ແມ່ໂຄນ ມັນກໍມີໄດ້ ແມ່ໂຄນໄດ້ອັນສາມໂຕຫະ. ພໍດີພ້ອມໄຂ່ເລີຍເນາະ ພໍດີເລີຍ ເຮົາໄປລ້ຽງ ພ້ອມໄຂ່ເລີຍ. ເດ້ ສ່ຳກັນນັ້ນແຫຼະກັບແມ່ໂຕຂອງເຮົາຊື້ຫັ້ນ ໂຕ 10 ໝອກນັ້ນ ໂຕເຈົ້າໃຫ້ເຮົາເທື່ອກ່ອນ ສ່ຳກັນ. ເດ້ ພໍດີໄຂ່ເລີຍ ໄດ້ເອົາໄປກໍໄດ້. ໄປກໍໄຂ່ເລີຍແຫຼະ ເດ້ລູກມັນ. ນີ້ເຮົາກໍໄລ່ໂຕ 30 ນີ້. ໂອ້ຍ ລາວເອົາແຫຼະ ລ້ຽງເອົາແນວມັນ ຄາວດຽວໜຶ່ງກໍໃຫຍ່ແຫຼະ ອັນນີ້ນະ. ໄວ້ແລ້ວກໍມັນໃຫຍ່ສ່ຳນີ້ແຫຼະ. ຄາວດຽວໜຶ່ງ ອັນນີ້ໄວ້ແລ້ວກໍໃຫຍ່ ເລັກນ້ອຍກໍເປັນແມ່ສາວເລີຍ ຄັນໂຕໃດເປັນແມ່ກໍ ຄາວດຽວເລີຍ. ຂາຍຜູ້ໃດຊື້ນົມໃຫ້ຫຼານ. ເຮັດໄດ້ເລີຍ ເອົາມາລ້ຽງ ເບິ່ງແນ່ນະ. ປ້າໂຕ ນອນລຽນໃສ່ລາຍ ສະບາຍດີລະ. ສະບາຍດີ. ສະບາຍດີ. ເດັກເພິ່ນກິນນົມງົວແດງອັນນີ້ແຫຼະ ນີ້ເດ້. ພາກັນນອນເອົານ້ອງ ພີ່ນ້ອງ ເພິ່ນພັກໂຮງຮຽນ ນ້ອງໝົກນ້ອງຝົນ ແຕ່ວ່າຍາມເຊົ້າຍາມແລງນະ ໜຶ້ງເຂົ້າລ້າງຖ້ວຍໄດ້ເບິດ ໄປສອງເອື້ອຍນ້ອງຢູ່ເພິ່ນນະ ຊັກເຄື່ອງເອົາເອງດຽວນີ້. ນີ້ພີ່ນ້ອງ ໂອ້ຍ ອີລຸຍຢູ່ເດ້ພີ່ນ້ອງ ບໍ່ໄດ້ຈ່ອຍຜອມຫອມແຫ້ງໃດ ກະເຊີນແມ່ປະຢູ່ພຸ້ນ ເຮັດຕຸມຸຢູ່ເບິ່ງແນ່ນີ້. ມາພີ້ກໍເປັນທິດສອງທິດແລ້ວເນາະ. ເຫັນນອນ ເທົ່ານີ້ນີ້ ເອີຍ ນີ້ໆ ຜົມສີທອງ. ຜົມກໍໄດ້ຂະຫຍອຍແທ້ໄດ້ ຜົມກໍໄດ້. ນ້ອງໝົກກັບນ້ອງຝົນພີ່ນ້ອງ ບັດນີ້ຕົກມາເປັນເອື້ອຍສອງຄົນນີ້ແຫຼະ ອຸ້ມເອົາ ດຽວນີ້ເພິ່ນພັກໂຮງຮຽນ ນ້ອງນາງເພິ່ນກໍໄປຫາເງິນ ກະທິດໜຶ່ງບໍ່ມາເທື່ອໜຶ່ງນະ. ທິດໜຶ່ງມາເທື່ອໜຶ່ງ ມາຊື້ເຂົ້າໃຫ້. ຊື້ເຂົ້າຊື້ນ້ຳໃຫ້ ບໍ່ໄດ້ຊື້ເຂົ້າມາປະໄວ້ໃຫ້ພີ່ນ້ອງເອີຍ. ອັນນີ້ກໍກິນນົມງົວແດງນີ້. ອັນເດັກກໍ ກິນນົມງົວແດງລົດຫວານນີ້. ຍ່າງຫຼິ້ນກຸດຸ້ຍກຸດຸ້ຍນຳເອື້ອຍພີ່ນ້ອງເອີຍ ເພາະວ່າຢູ່ພຸ້ນເພິ່ນຢູ່ນຳແມ່ເພິ່ນ ເພິ່ນບໍ່ໄດ້ມີໝູ່ ຢູ່ເໝາະໆແມະໆ ມັນບໍ່ມີຜູ້ເວົ້ານຳ ບໍ່ມີຮອດຜູ້ຊິເວົ້າຊິປາກນຳ ມາພີ້ໄດ້ແລ່ນຫຼິ້ນນ້ອງແຊວໆຢູ່. ເພິ່ນກໍດີໃຈ ເພາະເພິ່ນ ຖ້າຊອກຢາກຈະຫົວວ່າ ແລ້ວກໍຖິ້ມນົມໃຫ້ ຖິ້ມນົມໃຫ້ ແລ້ວກໍເຂົາກໍຖິ້ມໄວ້. ແລ້ວກໍຢາ ແມ່ກໍໄປເຮັດວຽກທາງອື່ນ. ແຕ່ຝົນຕົກລະຢ້ານມັນມີໜອງນ້ອຍໆ ຢູ່ໜ້າເຮືອນເຂົານະ. ຢ້ານແດ່ເນາະ. ແມ່ມັນບໍ່ວົນ ມັນຢາ ຢ້ານມັນເບີມັນເບຫັ້ນນະ ແລ້ວກໍຢ້ານຕົກໜອງອັນນັ້ນຕາຍ. ເພື່ອມາເຫັນ ແມ່ນ ໄດ້ສະກຸອງຫຼອງ ໂອ້ຍ ເພື່ອເຫັນສະພາບ. ແມ່ນຫັ້ນແຫຼະ ເລີຍເອົາມາພີ້ ດີແລ້ວມາ ມັນກໍເພິ່ນກໍໃຫຍ່ແດ່ແຫຼະ ຈັກຄວາມແດ່ແຫຼະ. ເອື້ອຍເພິ່ນກໍພັກໂຮງຮຽນແດ່ ກໍພັກໂຮງຮຽນ ພໍໄດ້ເບິ່ງເອົານ້ອງ ໄດ້ເບິ່ງຊ່ອຍວ່າ. ແມ່ເຖົ້າມາກໍຈັກອັນໃດ ງົມສວນພີ່ນ້ອງເອີຍ. ງົມສວນຂຶ້ນແດ່ ມາງົມໂຕນີ້ແດ່ ປູກກ້ວຍພໍໄດ້ໃຫ້ຫຼານກິນນີ້ແຫຼະ. ແມ່ນແລ້ວ ມັນສຸກມາກໍ ກວນຕັດກ້ວຍເຄືອໜຶ່ງນີ້ກໍບໍ່ໄດ້ພໍຄາວ ຜູ້ນັ້ນຜູ້ນີ້ຜູ້ນັ້ນດຶງ. ແມ່ນຫັ້ນແຫຼະ. ບໍ່ໄດ້ເງິນດອກ. ບໍ່ໄດ້ເງິນ. ຂາຍອ້ອຍກໍບໍ່ເຄີຍໄດ້ເງິນ. ພໍໃຫ້ຫຼານກິນກໍພໍແຫຼະ ເຮົາກໍບໍ່ໄດ້ຊື້ເນາະ ບໍ່ໄດ້ຊື້ໝູ່ ຊື້ໝູ່ກໍຫວີໜຶ່ງ 15 20 25 ເລີຍ. 15,000 58,000 ຍາມແລ້ງ 20,000 ນີ້ແຫຼະ. ຜູ້ນ້ອຍໆນີ້ລູກອາວເພິ່ນມານອນຫຼິ້ນ ມາຫຼິ້ນ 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 ນີ້ໆ ນອນລະພີ່ນ້ອງເອີຍ.